ໃນບ້ານນ້ອຍໆແຄມທົ່ງນາ ມີເຮືອນໄມ້ຫຼັງໜຶ່ງ ຊຶ່ງເປັນທີ່ອາໄສຂອງຍິງສາວສອງພີ່ນ້ອງ. ຜູ້ເອື້ອຍຊື່ຄຳແພງ, ຜິວເຂັ້ມ, ດວງຕາເຂັ້ມແຂງ, ເປັນຄົນເກັ່ງ, ກ້າຫານ, ກ້າຄິດກ້າທຳ. ສ່ວນນ້ອງສາວຊື່ຄຳແກ້ວ, ເປັນຄົນຜິວຂາວນວນ, ເວົ້າຈາອ່ອນໂຍນ, ແຕ່ສະຫຼຽວສະຫຼາດ. ທັງສອງເກີດຈາກແມ່ຄົນດຽວກັນ, ແຕ່ຫົວໃຈກັບເໝືອນເຕີບໂຕຄົນລະຟາກຟ້າ. ຕັ້ງແຕ່ຍັງນ້ອຍ, ຄຳແພງມັກຖືກຍ້ອງວ່າເກັ່ງຂະຫຍັນສູ້ຄົນ. ສ່ວນຄຳແກ້ວນັ້ນ ມັກຈະຖືກເອີ່ຍເຖິງວ່າງາມຮຽບຮ້ອຍ, ໜ້າເອັນດູ. ຄຳຊົມຄຳຍ້ອງທີ່ແຕກຕ່າງ ຄ່ອຍໆກາຍເປັນໜາມນ້ອຍໆ ທິ່ມແທງຈິດໃຈທັງສອງຄູ່. ເມື່ອໃຫຍ່ເປັນສາວ, ຄຳແພງແຂ່ງຂັນກັນເຮັດວຽກໃຫ້ໄດ້ຫຼາຍກວ່າ, ຄຳແກ້ວແຂ່ງຮຽນໃຫ້ໄດ້ດີກວ່າ. ເມື່ອມີງານບຸນ, ຄຳແພງຢາກເດັ່ນໃນສາຍຕາຜູ້ໃຫຍ່, ຄຳແກ້ວກັບໂດດເດັ່ນໃນສາຍຕາຂອງຜູ້ຄົນໂດຍບໍ່ໄດ້ຕັ້ງໃຈ. ທັງສອງບໍ່ເຄີຍເວົ້າວ່າຮັກກັນ, ບໍ່ເຄີຍຖາມວ່າອີກຝ່າຍເມື່ອຍບໍ່, ມີພຽງສາຍຕາທີ່ວັດກັນທຸກຄັ້ງທີ່ພົບໜ້າ. ເໝືອນຕ້ອງມີຄົນໜຶ່ງຊະນະ ແລະ ອີກຄົນຕ້ອງພ່າຍແພ້. ຈົນຄືນໜຶ່ງ, ພາຍຸໃຫຍ່ພັດເຂົ້າມາໃນບ້ານ, ຝົນຕົກໜັກ, ນ້ຳປ່າໄຫຼຫຼາກ. ຄຳແກ້ວຕິດຢູ່ໃນຖຽງນາທ້າຍບ້ານ, ສຽງລົມກົບເກື່ອນສຽງຮ້ອງຂໍຄວາມຊ່ວຍເຫຼືອ. ຄົນທັງບ້ານບໍ່ກ້າອອກໄປ, ມີພຽງຄຳແພງທີ່ແລ່ນຜ່າຝົນໄປໂດຍບໍ່ຄິດຊີວິດ. ໃນກະແສນ້ຳນອງ, ຄຳແພງກອດນ້ອງສາວແໜ້ນ, ແຂນສັ່ນ, ຕີນກະເຈັບ, ແຕ່ຫົວໃຈກັບນິ່ງຢ່າງປະຫຼາດ. ຍອມແພ້ກໍຍອມໄດ້, ຂໍພຽງນ້ອງຍັງຢູ່ແບບປອດໄພ. ເປັນຄຳເວົ້າທຳອິດທີ່ຄຳແພງຍອມຮັບກັບຕົວເອງ. ຫຼັງພາຍຸຜ່ານໄປ, ສອງເອື້ອຍນ້ອງນັ່ງງຽບໃຕ້ເງືອນດາວ, ບໍ່ມີຄຳຂໍໂທດ, ບໍ່ມີຄຳແກ້ຕົວ, ມີພຽງນ້ຳຕາ ແລະ ມືທີ່ຈັບກຸມກັນແໜ້ນກວ່າເຄີຍຜ່ານມາ. ຕັ້ງແຕ່ນັ້ນມາ, ພວກນາງອາດຍັງຕ່າງ, ຍັງເກັ່ງຄົນລະທາງ, ຍັງມີເງົາຂອງການແຂ່ງຂັນຫຼົງເຫຼືອຢູ່, ແຕ່ບໍ່ເຄີຍລືມວ່າ ບໍ່ມີໄຊຊະນະໃດທີ່ມີຄ່າເທົ່າກັບການບໍ່ສູນເສຍກັນແລະກັນໄປ. ຫຼັງຈາກວັນງານບຸນຜ່ານໄປ, ຊື່ຂອງຄຳແພງ ແລະ ຄຳແກ້ວຍັງຄົງຖືກເອີ່ຍເຖິງໃນໝູ່ບ້ານ, ແຕ່ບໍ່ແມ່ນໃນຄວາມໝາຍດຽວກັນ. ຄຳແພງຖືກຍ້ອງວ່າຂະຫຍັນອົດທົນ ເໝືອນຫົວໜ້າຄອບຄົວ, ສ່ວນຄຳແກ້ວນັ້ນຖືກເວົ້າເຖິງວ່າງາມ, ມີແວວຈະໄດ້ໄປໄກກວ່າທົ່ງນາ. ຄຳເວົ້າເຫຼົ່ານັ້ນເໝືອນລົມບາງໆ, ແຕ່ກັບພັດໃຫ້ເງົາໃນໃຈຂອງຄຳແພງຍິ່ງຍາວຂຶ້ນ. ຕອນແລງຂອງວັນໜຶ່ງ, ທັງສອງຕ້ອງໄປຊ່ວຍກັນເກັບເຂົ້າທີ່ລານຢູ່ນາ. ແດດອ່ອນ, ທ້ອງຟ້າສີທອງ, ແຕ່ບັນຍາກາດກັບອຶດອັດກວ່າທຸກວັນ. ຄຳແພງເຮັດວຽກງຽບໆຄົນດຽວ, ແຮງມືໜັກກວ່າປົກກະຕິ. ສ່ວນຄຳແກ້ວຂັດຮວງເຂົ້າດ້ວຍຄວາມຕັ້ງໃຈ, ບໍ່ກ້າເວົ້າ, ບໍ່ກ້າເບິ່ງຕາເອື້ອຍ. ເຮັດວຽກຊ້າໆເຍືອໆແບບນັ້ນຈະໄດ້ເຂົ້າຈັກສອບເດ? ຄຳແພງເອີ່ຍຂຶ້ນເປັນສຽງລຽບໆ, ແຕ່ແຝງດ້ວຍຄົມມີດໃນຄຳເວົ້າ. ຄຳແກ້ວສະດຸ້ງ, ເງີຍໜ້າຂຶ້ນຊ້າໆ. ຂ້ອຍກໍເຮັດເຕັມທີ່ຂອງຂ້ອຍແລ້ວເດ. ເປັນຄັ້ງແລກທີ່ຄຳແກ້ວບໍ່ຍອມກົ້ມໜ້າເໝືອນເຄີຍ. ຄຳແພງສະຫງັກໃນດວງຕານ້ອງສາວ, ບໍ່ໄດ້ມີແຄ່ຄວາມອ່ອນໂຍນ, ແຕ່ມີປະກາຍແຂງກ້າວທີ່ນາງບໍ່ເຄີຍເປັນ, ທີ່ນາງບໍ່ເຄີຍເຫັນ. ຫຼືເຈົ້າຄິດວ່າຕົວເອງດີກວ່າຂ້ອຍ? ຄຳແພງຖາມ, ທັງທີ່ຄຳຕອບນັ້ນນາງໜ້າຈະໄດ້ຍິນ. ຄຳແກ້ວບໍ່ຕອບ, ຽງແຕ່ກົ້ມໜ້າ, ນ້ຳຕາຢົດລົງເທິງເມັດເຂົ້າສີທອງ. ຄືນນັ້ນ, ສອງເອື້ອຍນ້ອງນອນຫັນຫຼັງໃຫ້ກັນ. ມີພຽງສຽງຈິ້ງຫຼີດ ແລະ ຄຳເວົ້າທີ່ບໍ່ໄດ້ເວົ້າເປັນສຽງອອກມາ, ຊຶ່ງມັນລອຍນວນຢູ່ໃນຄວາມມືດ. ຄຳແພງຄິດເຖິງວັນທີ່ຕ້ອງແບກພາລະຄອບຄົວ. ຄຳແກ້ວຄິດເຖິງວັນທີ່ຢາກບິນອອກຈາກບ້ານນີ້ໄປ ເພື່ອພິສູດວ່ານາງມີຄຸນຄ່າ. ທັງສອງແຫງນເບິ່ງທ້ອງຟ້າດຽວກັນ, ແຕ່ເຫັນດາວຄົນລະດວງ ແລະ ບໍ່ມີໃຜຮູ້ວ່າ ເງົາທີ່ທັບຊ້ອນໃນຄືນນັ້ນ ກຳລັງຈະນຳໄປສູ່ເຫດການທີ່ປ່ຽນຊີວິດທັງຄູ່ໄປຕະຫຼອດການ. ເຊົ້າວັນຖັດມາ, ໝອກບາງຄຸມທົ່ງນາ, ລົມເຢັນພັດຜິດລະດູ, ເໝືອນທຳມະຊາດກຳລັງກັ້ນຫາຍໃຈບາງຢ່າງ. ຄຳແພງຕື່ນແຕ່ຟ້າຍັງບໍ່ແຈ້ງ, ແບກຈົກສຽມ, ເດີນທາງອອກຈາກເຮືອນໄປໂດຍບໍ່ຫັນຫຼັງກັບມາ. ນາງບໍ່ຢາກເຫັນສາຍຕາຂອງຄຳແກ້ວ, ສາຍຕາທີ່ເໝືອນຕັ້ງຄຳຖາມທັງທີ່ບໍ່ເອີ່ຍປາກ. ສ່ວນຄຳແກ້ວລຸກຕາມຫຼັງ, ຢືນເບິ່ງແຜ່ນຫຼັງເອື້ອຍທີ່ຄ່ອຍໆຫາຍໄປໃນໝອກ. ຫົວໃຈຂອງນາງໜັກອຶ້ງ, ເໝືອນມີຄຳເວົ້າມາກມາຍ, ແຕ່ບໍ່ມີຄຳໃດກ້າຫຼຸດອອກມາ. ຕອນສວາຍ, ຂ່າວຈາກໝູ່ບ້ານແຜ່ມາເຖິງ, ມີຄົນຈາກເມືອງຈະມາເລືອກຄົນໄປເຮັດວຽກໃຫ້ໄດ້ເງິນດີ, ແຕ່ຮັບພຽງຄົນດຽວ. ແຕ່ລະຄອບຄົວ, ຊື່ຂອງຄຳແພງ ແລະ ຄຳແກ້ວຖືກເວົ້າເຖິງອີກຄັ້ງ. ຄົນເປັນເອື້ອຍທີ່ເກັ່ງງານ, ຄົນເອົາງານ, ຄົນເອົາການເອົາງານ, ແຕ່ນ້ອງກໍສະຫຼາດ. ເວົ້າຈາມ່ວນຫູ, ໜ້າຈະໄດ້ໄປໄກ. ຄຳເວົ້າເຫຼົ່ານັ້ນເໝືອນໂຍນໂຍນຟືນລົງກອງໄຟທີ່ກຳລັງລຸກໄໝ້. ຕອນແລງວັນນັ້ນ, ສອງເອື້ອຍນ້ອງຢືນປະເຊີນໜ້າກັນຢູ່ກາງບ້ານ, ເປັນຄັ້ງແລກທີ່ມີຄວາມງຽບບໍ່ອາດປົກປິດຫຍັງໄດ້. ຖ້າເຂົາເລືອກຂ້ອຍ, ເຈົ້າຈະວ່າຈັ່ງໃດ? ຄຳແກ້ວຖາມສຽງເບົາ, ສາຍຕານິ່ງ. ຄຳແພງຫົວເລາະສັ້ນໆ. ເຈົ້າຄິດວ່າເຂົາຈະເລືອກຄົນທີ່ບໍ່ເຄີຍລຳບາກແທ້ບໍ? ຄຳແກ້ວກຳມືແໜ້ນ, ນ້ຳສຽງສັ່ນແຕ່ບໍ່ໄດ້ຖອຍ. ຢ້ານວ່າຂ້ອຍຈະໄດ້ໄປໄດ້ດີກວ່າເຈົ້າ. ຄຳແພງຢືນນິ່ງ. ຄຳຖາມນັ້ນແທງເລິກກວ່າທີ່ນາງຢາກຍອມຮັບ. ຟ້າເບື້ອງເທິງເລີ່ມຄຶ້ມ, ເມກດຳຄ່ອຍໆລວມຕົວກັນ, ລົມແຮງຂຶ້ນ, ໃບໄມ້ປິວວັ່ນໆ. ບໍ່ມີໃຜເວົ້າຄຳວ່າຂໍໂທດ, ບໍ່ມີໃຜເວົ້າຄຳວ່າພໍແລ້ວ. ມີພຽງຫົວໃຈສອງດວງທີ່ຢືນຢູ່ຄົນລະຝັ່ງຂອງຮອຍຮ້າວດຽວກັນ. ໃນຄືນນັ້ນເອງ, ສຽງຟ້າຮ້ອງຄັ້ງແລກກໍດັງຂຶ້ນເໜືອໝູ່ບ້ານ, ເໝືອນປະກາດວ່າພາຍຸທີ່ແທ້ຈິງບໍ່ໄດ້ຢູ່ແຕ່ເທິງທ້ອງຟ້າ, ແຕ່ຍັງຢູ່ໃນໃຈຂອງສອງເອື້ອຍນ້ອງຄູ່ນີ້.